ພໍ່ເອີຍ ເວົ້າເປັນການເປັນງານຊະ ເບິ່ງຊິເວົ້າເປັນການເປັນງານ ແລ້ວເອົາຊັອດເລີຍນີ້. ໃນໃຈເຈົ້າອີ່ຫຼີນະ ແບບວ່າຢາກໃຫ້ຜູ້ຫຼັກຜູ້ໃຫຍ່ນະຊື້ເຮືອນໄວ້ບໍ່ ຫຼືວ່າໃດ? ນີ້ຄືຄວາມໃນໃຈລາວເດ້ນີ້. ນ້ອງແຕ່ພັດຝັນວ່າແມ່ບໍ່ຢາກໃຫ້ຂາຍເຮືອນຫຼັງນັ້ນ. ນັ້ນແຫຼະ ເຈົ້ານອນຢູ່ຫັ້ນ ເຈົ້າກໍຕ້ອງຝັນຢູ່ແລ້ວ ເພາະວ່າແມ່ເຈົ້າຢູ່ໃນຫັ້ນ ຕາມທີ່ນ້ອງແຕ່ຝັນເນາະ. ຝັນວ່າແມ່ມາຫຼອກວ່າ ນ້ອງແຕ່ວ່າ. ເອົາ ຂໍອະນຸຍາດຖາມເລື່ອງສ່ວນຕົວໜ່ອຍ ຕອນທີ່ວ່າເພິ່ນຈາກໄປກໍຢູ່ໃນບ້ານຫຼັງນັ້ນບໍ່? ໂອ້ ພໍແລ້ວເພິ່ນຈັ່ງຫວງບ້ານຫຼັງນັ້ນໄວ້ເນາະ. ສົງໄສວ່າເພິ່ນເປັນຫ່ວງເຈົ້າເດ້ນີ້ ຢູ່ໃນເຮືອນຫຼັງນັ້ນເດ້ ເຈົ້າຍັງພັກຍັງນອນຢູ່ຫັ້ນ ແລ້ວເພິ່ນເປັນຫ່ວງ ແມ່ນ ແລ້ວບໍ່ຢາກໃຫ້ຂາຍ ເພາະວ່າຂ່າວລືກັນດັງທົ່ວໂລກເນາະ. ແມ່ນ ເລີຍໄປເຂົ້າຝັນຜູ້ນັ້ນ ເຂົ້າຝັນຜູ້ນີ້ເນາະ. ເຈົ້າຢາກບອກອະໄລບາງ ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆ ຄັບ. ສະບາຍດີ ໂອ້ຍ ແຕ່ຫຼໍ່ຂຶ້ນນັບມື້ນັບເວັນເນາະ ຄູ່ມື້ນີ້. ແມ່ນ ຍັງບໍ່ເທົ່າພໍ່ລູກແຝດເນາະ ຍັງບໍ່ຊ່ຳພໍ່ລູກແຝດຊ້ຳ. ເອົາລະ ເຂີນບໍ່ດຽວນີ້? ໂດຍ ສະບາຍດີ ຮະ ພີ່ນ້ອງ. ພໍ່ລູກແຝດເຂີນບໍ່? ເຂີນຂ້ອຍນະ. ມາໝອນເອົາ ອັນ ຊິຕັ້ງຂາກ້ອງໄວ້ນັ້ນນີ້. ເອົາ ໄວ້ນອນ. ຫົວມັນເງີນີ້ນະ. ເຫັນໄດ ຄືໄດ້ຂ່າວວ່ານ້ອງແຕ່ເລົ່າວ່າເຈົ້າຝັນບໍ່? ແມ່ນ. ຝັນວ່າແມ່ເພິ່ນມາຫາບໍ່ ຫຼືວ່າໃດ? ເລົ່າໃຫ້ຟັງໜ່ອຍກວ່າ. ເອົ້າ ຄັນນ້ອງແຕ່ເລົ່າແລ້ວກໍ ບໍ່ໄດ້ ລາວເລົ່າແຕ່ຄວາມຝັນລາວໄດ໋ ອ້າຍກໍຝັນລາວເອົານະ ແຕ່ຈັກລາວຝັນແບບໃດ ເຮົາວ່າ. ແມ່ນ ຂ້ອຍບໍ່ຈື່ຂ້ອຍ. ຮະ? ຂ້ອຍບໍ່ຈື່. ເອົາແລ້ວບາດນະ ເຮັດໃດຊິໄດ້ ນີ້ໜຶ່ງ. ຢ່າເວົ້າແນວນັ້ນເດ້. ບໍ່ນີ້ ອັນໜຶ່ງ ໜຶ່ງເຈົ້ານະ. ເອົາຫຍັງນະ? ນ້ອງບອຍຂຶ້ນມາຫຼັງແລ້ວເພິ່ນຢ່າອັນນັ້ນ ຢ່າເຮັດເບິ່ງ ຊິເອົາໃຫ້ນີ້. ດຽວໃຫ້ລາວສຳພາດຄົນມາໃໝ່ນະ. ເນາະ ນ້ອງບອຍ ນ້ອງບອຍລົງປ່າເດ້ເນາະ. ບໍ່ໃຫ້ນອນ ເອົາດຽວແລ້ວ. ເຮັດອີ່ຫຍັງໃຫ້ນະ? ເຈົ້າເຮັດຢູ່ແບບນັ້ນນະ ແບບນັ້ນບໍ່ແມ່ນ ນອນແລ້ວ ໃຫ້ລູກນັ່ງນຳກັນ. ເງິນແທ້ນີ້ ຈັກໂອ້ຍ. ເປັນໃດ ບ່າວແສນເພິ່ນຍັງບໍ່ເຂົ້າມາບໍ່ດຽວນີ້? ຍັງ. ກຳລັງຄອຍທາງເພິ່ນບໍ່? ອົດບໍ່ໄຫວແລ້ວ ເອົາວ່າຖ້າຈະແປັບໜຶ່ງ. ເອີ ຢ່າດຶງ ຢ່າດຶງ ຫຼຸດແລ້ວ. ຕັ້ງເສົາຫ້ອງນ້ຳກໍແລ້ວແລ້ວ ທ່ານເຈົ້າບໍ່ຍໍຊ່ອຍກິນນີ້. ຊ່າງໂອ້ຍດຸອີ່ຫຼີ ດຸເນາະ ດຸໃດ ສົມຄວນທີ່ ຜູ້ໃຫຍ່ຊ່ວຍໄດ໋ນີ້. ແມ່ນ ສົມຄວນທີ່ຜູ້ໃຫຍ່ຊ່ວຍ ໜ້າຊ່ວຍຈິງໆ ໜ້າຊ່ວຍຈິງໆ ພີ່ນ້ອງເອີຍເນາະ. ທາງບ່າວໂອ້ຍ ລາວຊິ ລາວເຮັດຄວາມດີ ລາວກໍໄດ້ສິ່ງຕອບແທນ. ເຊື່ອບໍ່ ລາວຊິໂທຕາມພໍ່ລາວໃຫ້ມາຈຸດທູບໄດ໋. ແມ່ນບໍ່ ບ່າວໂອ້ຍ? ຈຸດທູບບອກແມ່ໄດ໋. ເຈົ້າໄດ້ຕິດຕໍ່ຫາພໍ່ຢູ່ບໍ່? ຖ້າໄດ້ໂທລະສັບນີ້ຊິໂທຫາໂລດບໍ່? ເຮັດໄດ້ຈັງ ຕູ້ໄວແຮງເນາະ. ແມ່ນ. ເຈົ້າບໍ່ໃສ່ເສື້ອຊ້າງຕົວນັ້ນ ຄືກັນກັບເຈົ້າເລີຍ ເຂົາວ່ານະ. ລອງໃສ່ເບິ່ງແດ່ນະ ເສື້ອຊ້າງຫັ້ນນະເນາະ. ແມ່ນໆໆ. ຫຼືມັກແຮງບໍ່ເສື້ອກິລາແມນຢູນີ້? ກໍມັກຢູ່. ຄືເຫັນໃສ່ຕົວນີ້ປະຈຳຊັ້ນດອກເນາະ. ສະບາຍເດ້ເສື້ອຕົວນີ້ເນາະ ມັນແບບມ່ອນນະ ເປັນແພມ່ອນ ໃສ່ແລ້ວມັນບໍ່ອຶດອັດ ມັນສະບາຍ. ພໍດີເລີຍລາວໃສ່ເນາະ ພໍດີເລີຍ. ຄັນລາວໃສ່ຢ້ານອັນສຳພາຍເຮືອ ວ່າຢູ່ ເບິ່ງໃຜນະ. ໂອ້ ລາວມາແລ້ວເນາະ ຜູ້ສາວ ແອບມັກຜູ້ສາວເດ້ເພິ່ນນີ້. ແມ່ນ ແມ່ນບໍ່? ບໍ່ ແອບມັກລູກສາວນາງ. ມັກບໍ່ ອັນເຂົາເອີຍ ເວົ້າຄວາມຈິງມາຊະ. ມັກແລ້ວບໍ່? ມັກກໍວ່າມັກໂລດໃດ ເພິ່ນແນມລະ ນີ້ຜູ້ເສື້ອສີດຳນະ ຈະມັກອັນໃດ? ລູກກົກເອົາເດ້ນະ ແມ່ນບໍ່? ເອີຍ ແຄ່ໄດ້ມອງກໍຊື່ນໃຈ ແຄ່ມອງກໍດີໃຈແລ້ວເນາະ. ໜຸ່ມໂອຍມັນເນາະ ລໍບ່າວແສນທັງວັນບາດນີ້. ແມ່ນ. ວານນີ້ກໍຄອຍທາງບໍ່ ວານນີ້ກໍໄດ້. ເຫັນລາວໄປຊື້ແລ້ວ ຂ້ອຍເບິ່ງຄລິບນະ ລາວໄປຊື້ກັບອັນໜຸ່ມຊາລີ. ສາລີບອກແລ້ວບໍ່? ຈະໄດ້ເພິ່ນມາບໍ່? ໂອ້ ເຈົ້າຖາມເພິ່ນຫັ້ນໃດ. ມື້ແລກກໍເສື້ອແຂນຍາວກໍມີໄດ໋ ມື້ນັ້ນຂ້ອຍວ່າຂ້ອຍເອົາມານະ ແມ່ນບໍ່? ໃສ່ເສື້ອແຂນຍາວນີ້ກວ່າເຈົ້າກໍໄດ້ເນາະ ຄົນກັບເຈືອເນາະ ໜ້ອຍຜິວຊິດຳນະ. ດຳນະ ຂ້ອຍເປັນຄົນດຳຢູ່ແລ້ວເນາະ. ບໍ່ໄດ້ດຳ ຄະແນນຈະໃສ່ເສື້ອແຂນຍາວກວ່າເນາະ. ແມ່ນ ຄົນບັກເທ່ໆ ຄົນຫຼໍ່. ແມ່ນ. ບ້າ ສາມີເນາະ ຖືກໃຈແທ້ຫວາ. ຖືກໃຈ. ລ້ຽງໃນຕາເພິ່ງອີ່ຫຼີເນາະ. ແມ່ນ. ເອົາ ພໍ່ແພດ ນີ້ຖາມນ້ອງເພິ່ນນະ. ຄັນສົມມຸດວ່າເຂົາມັກຄືນນີ້ ຊິດີໃຈບໍ່ນີ້? ເອົາ ແບບວ່າ ກໍດີໃຈເດ້ ດຽວນີ້ນະ ມັກເຈົ້ານະ ມັກເຂົາເຈົ້າ ເຂົາດຽວນີ້ນະ. ແມ່ນ. ກ່ອນ ວ່າເຈົ້າແອບມັກໄປຊື່ ເຈົ້າບໍ່ທັນບອກເຂົາເດ້. ບອກເຂົາເດີບາດ ບອກລາວໄປບອກ. ເຈົ້າ ສົມມຸດຂ້ອຍຊິບອກລາວນີ້ ເຈົ້າຊິບອກຢູ່ບໍ່ນີ້? ຮະ? ຂ້ອຍຊິບອກວ່າ ບ່າວ ອັນນີ້ ໂອ້ຍ ມັກເຈົ້ານີ້ ຊິໃຫ້ຂ້ອຍບອກໃຫ້ຢູ່ບໍ່? ຂ້ອຍເປັນສະພານໃຫ້ນະ. ສະພານບອກ. ໃຫ້ບອກບໍ່? ບໍ່ນະ. ບໍ່ໃຫ້ບອກ. ເອົ້າ ສົມມຸດລາວເຂົ້າເບິ່ງຄລິບນີ້ເດ້ ສະບານ ເຈົ້າເຮັດຈັ່ງໃດ? ແລ້ວຮູ້ອີກບໍ່? ແມ່ນ. ສົມມຸດລາວເຂົ້າ ສ້າງ ສ້າງຕໍ່ຍັງແນມທັງ ຢ້ານຊ່າງຕໍ່ໄປມັກນຳ ວ່າແລ້ວຊ່າງຕໍ່ເຈົ້າຊິມັກນຳບໍ່? ບໍ່ປາກຊ່າງຕໍ່. ແອບມັກຄືກັນ ແອບມັກຄືກັນ. ແອບມັກຄືກັນເລີຍ ໃຫ້ຊ່າງໂອ້ຍບໍ່? ແມ່ນ ໄດ້ຜູ້ເກົ່າເວົ້າ. ເບິ່ງ ຊິບີບເບິ່ງນີ້. ຢ່າໄປເຮັດມັນຊິແຕກ. ໂອ້ ເປັນຄົນອັດທະຍາໄສດີ ຍິ້ມດີ. ນ້ອງໂອ້ຍ ຊ່າງເປັນເນາະ ລຸກນັ່ງໂອ. ຢ່າລຸກ ຢ່າລຸກນະເທຍ ລຸກຈັ່ງໃດ? ບໍ່ ໂອ້ ຮ້ອນ ຮ້ອນ ຮ້ອນ. ຊ່າງຕໍ່ຮ້ອນ. ແລ້ວຄືໄດ້ຍິນນ້ອງແຕ່ວ່າຜູ້ສາວມາເຕັມເຮືອນບໍ່ຄືນນີ້? ເອີ ເຂົາບໍ່ໄດ້ມາ. ເຈົ້າຢູ່ເຮືອນເຈົ້າບໍ່? ເຂົາໄປປຸກເຮືອນຫຼັງນັ້ນລະ. ເອີ ສອງຄົນ. ເຂົາຍ່າງໄປປຸກເຈົ້າເລີຍ? ເອົາແລ້ວ ຜູ້ສາວມາຫາ ມາປຸກ ຜູ້ສາວບຶກເຖິງທີ່ ຄົນ ຂ້ອຍບໍ່ມາພີ້. ເຈົ້າບໍ່ມາພີ້ເນາະ ມັນຊິຊຸມແຊວ ມັນຊິຂະລຳເນາະ. ຂ້ອຍນອນ. ໂອ້ ນອນກໍບໍ່ໄດ້ຫຼັບເລີຍນະ ນອນກໍ ມັນເປັນແນວໃດລະ? ເຮົາກໍນອນມືດຕາ ເຮົາກໍໄດ້ ນອນມືດຕາ ເນາະ. ຫົວຊ່າງຕໍ່ ເຈົ້າອື່ນກໍຄົນຊ່ວຍເຫຼືອບໍ່? ນ້ອງໂອຍນີ້ເປັນຕາຊ່ວຍອີ່ຫຼີ ນ້ອງໂອຍ ຫຼັບຕາເອົາ ນອນຫຼັບ ຂະຫຍັນ ຮູ້ຈັກຄວາມ ມາຄາລະວະດີ ໄປໃສມາໃສລາວສະບາຍດີ. ເອົາ ບໍ່ເອົາໄດ ຍັງໄດ້ 7 ນາທີນີ້ ລຸກຖາມຄວາມຝັນລາວນະ ຮູ້ເລື່ອງນະ ລຸກຖາມນະແມ່. ລືມຢູ່ ຂ້ອຍລືມ ລືມລະ. ຄືວ່າແມ່ມາອັນນັ້ນບໍ ວ່າເຈົ້າເຫັນແມ່ມາແບບເຫັນຈະໆເລີຍຫວາ ນ້ອງແຕ່ວ່າແມ່ນບໍ່? ເຫັນແບບໃດນະ? ແລ້ວຈະວ່າລືມເນາະ. ເອີ ບໍ່ຢາກເລົ່າ ພໍແຮງຕົວນີ້ ບໍ່ຢາກເລົ່າເນາະ. ຢ້ານໝູ່ວ່າງົມງາຍບໍ່ ເລົ່າໂລດຄວາມຝັນ. ແມ່ນ ຄວາມຝັນຄືຄວາມຝັນ ເນາະ. ໃຜຊິວ່າງົມງາຍ ລືມ ລືມແລ້ວ. ຝັນໄດ້ຫຼາຍຄືນແລ້ວບໍ່ຈັ່ງລືມ? ບໍ່ນະ ຝັນຄືວັນນະ. ເອີ ແລ້ວເພິ່ນບໍ່ໄດ້ເລົ່າໃຜວານນີ້ເນາະ. ອັນນີ້ແລ້ວນ້ອງແຕເລົ່າ. ໜຸ່ມໂອຍລາວລໍໂທລະສັບ ແຖມມີສາວ ຈົ່ງເຫັນບໍ່ ຜູ້ສາວມາຫາແບບນັ້ນ ລາວນະ ສະເໜ່ແຮງ. ຄືວ່າຕຽມຕັ້ງຊື່ເພຈຊື່ຫຍັງໄວ້ແລ້ວ ບ່າວແສນຍັງບໍ່ມາຢູ່ປານນີ້ເນາະ. ບໍ່ໄດ້ກໍຊື່ເພຈນັ້ນຄືໄດ້ລະ. ຮະ ໃຫ້ບ່າວແສນແລ້ວຕັ້ງໃຫ້ ໃຫ້ບ່າວແສນຕັ້ງໃຫ້ເລີຍ. ຕ້ອງຖາມບ່າວແສນກ່ອນ ລາວເປັນຜູ້ຊື້ມາເນາະ. ເອີ ດີໃຈບໍ່ບ່າວເອີຍ? ດີໃຈແຫຼະ. ດີໃຈແຮງເນາະ. ດີໃຈແຮງ. ຕື່ນເຕັ້ນ. ດຽວ 27 ເຊັນໜຶ່ງນະ ຍັງເຫັນ. ບໍ່ເຊື່ອດອກເນາະ. ໃຫ້ຂຶ້ນມາແບບນີ້ມັນໜ້າຊາວນະເຈົ້າ. ໂອ້ຍ ເບິ່ງ 27 ເຊັນດຽວນະ ສອກພໍ່ແພດນະ. ພາດສຳພາດ ຢາກໄດ້ລູກຫຼານຜູ້ຍິງຫຼືຜູ້ຊາຍ ຖາມ ໄດ້ຫຼານບໍ່? ກໍລູກສຳພາດແລ້ວເວົ້າ. ຢາກໄດ້ຫຼານຜູ້ຍິງຫຼືຜູ້ຊາຍ ເຈົ້າຢາກໄດ້ກ່ອນນະ? ຜູ້ຊາຍ. ຜູ້ຊາຍ. ໂອ້ ມັນຈັ່ງມາດເຂັ້ມຄືເຈົ້າເນາະ. ແມ່ ຂ້ອຍຄືວ່າບໍ່ໄດ້ມັດເຂັ້ມ. ບໍ່ ມັນເທ່ຕັ້ງເຂັ້ມນີ້ແຫຼະ. ລາຍນີ້ໄດ້ ຄັກໄດ້ຄົນແບບນີ້ນະ ຄັກກວ່າພໍ່ແພດເນາະ. ໂອ້ຍ ແມ່ນແບບເຕັມໃຈ. ລຸກນະເຮີ້ຍ. ນ້ອງເຈົ້າເດ້ ຄືບໍ່ເຫັນນ້ອງ ນ້ອງເຂີຍເຈົ້າເດ້? ນ້ອງເຂີຍກິນແລ້ວບໍ່? ຈັກ. ອາຍແຮງຍັງບໍ່ໄດ້ກິນເຂົ້າ ອາຍນະເນາະ ນ້ອງເຂີຍ. ຍັງສັ່ງຕໍ່ເລີຍ ມີແຕ່ຫົວນີ້. ເອົາ ເອົາເພິ່ນນ້ອງເຂີຍ. ນ້ອງເຂີຍກິນບໍ່ເຂົ້າ? ບໍ່ຈັກແຫຼະເນາະ. ແມ່ນ ຫາສູ່ມັນກິນໄດ້ ເຂົ້າໜັກນ້ຳປາອາຍກໍໄດ້ເນາະ. ວ່າລາວແບບບໍ່ອາຍເດ້. ໃຜ? ພໍ່ແພດບໍ່? ອໍ ແຕ່ມືດຟ້າ ມຶງຝົນມາແລ້ວພຸ້ນ. ຝົນຕົກເດ້ມັນ. ແມ່ນ ລອງສັງກະສີເລີຍເນາະ. ເອີ ລົງມາແມ່ ລອງ. ບໍ່ຈັກແນວຊິເວົ້າບໍ່ ດຽວນີ້ ຄັນບໍ່ຈັກແນວເວົ້າລາວໄປແລ້ວໄດ໋. ບໍ່ແລ້ວ ໃຫ້ລາວເລົ່າສູ່ຟັງເນາະ. ໃຜ ເຈົ້າເຄີຍມີຜູ້ສາວມາເທື່ອໜຶ່ງແລ້ວບໍ່? ເອີຍ ຄືຈະມີເມຍບໍ່ ຕະກີ້ນະ? ເຄີຍ. ຖາມຕົງໆເລີຍ ດຽວນີ້ຕັ້ງສະຫງົບຢູ່ບໍ່? ດຽວນີ້ຕັ້ງສະຫງົບຢູ່ບໍ່ ວ່າຊ່າງຖາມ. ຊ່າງຖາມ ແມ່ນຫຍັງລາວຕັ້ງສະຫງົບນະເດ້? ຈິດໃຈໃຫ້ແລ້ວ ເພິ່ນທ່ຽງແລ້ວບໍ່ເນາະ? ຍ້ອນວ່າຄືແຕ່ເກົ່າບໍ່ໄດ້. ໂອ້ຍ ແມ່ນໆ ປ້າ ໂອ້ຍ. ຜົມວ່າເຮັດຫຍັງ? ອັນນີ້ກໍເນາະ. ຕົ້ນໄມ້ ແລ້ວເຮົາໄດ້ໄປແລ້ວຄືນອນຢູ່ນີ້. ເອີ ແພດນອນບໍ່ໄດ້ນີ້ ເຮັດໄປ ເຮັດສຳພາດກັບນອນເນາະ. ຂ້ອຍປ່ອຍໃຫ້ບໍ່ຖາມ ຂ້ອຍນີ້ ຂ້ອຍຖາມລາວແລ້ວ ທາງເຈົ້າເນາະບາດ. ເບິ່ງຫຼານນີ້ກໍຈະໄດ້ຫຼານຜູ້ຊາຍລາວວ່າ. ຜູ້ຍິງນີ້ກໍເປັນຈັ່ງໃດ? ຍິງກໍໄດ້ ຊາຍກໍດີແບບນີ້ເນາະ. ໂອ້ ເຈົ້າກໍພໍໄດ້ຍໍເສົາຍໍຫຍັງຊ່ອຍເພິ່ນບໍ່? ຈ້າ ພໍຢູ່ແຖວນີ້ແຫຼະເນາະ ລາງເທື່ອເພິ່ນໃຊ້ເຮັດໂນ່ນເຮັດນີ້ ເຮົາກໍເຮັດນຳເພິ່ນ ເພາະວ່າເພິ່ນເຮັດຂອງນ້ອງຂອງນຸ່ງເຮົາ ເຮົາກໍເບິ່ງຫັ້ນແຫຼະ ຕ່າງກັນເນາະ ອຳນວຍຄວາມສະດວກໃຫ້ຊ່າງ ຫຍັງກໍໄດ້ພີ່ນ້ອງເອີຍເນາະ. ເຮົາເປັນຄົນທີ່ວ່າອັນນັ້ນເດ້ພີ່ນ້ອງເອີຍ ເຮົາເອີຍ ຖືວ່າທັດສະນະນິໄສດີໄດ໋ດຽວນີ້. ເປັນນຳແຕ່ກີ້ເຮົາ ແຕ່ກ່ອນເຮົາບໍ່ຮູ້ຈັກລາວບໍ່? ລາວບໍ່ລຶ້ງເຮົາເນາະ ລາວບໍ່ລຶ້ງເຮົາພີ່ນ້ອງເອີຍ. ເຂົາວ່າເຮັດຫຍັງກໍມັກອີປຸກນະ. ເວົ້າດີກວ່າກັນ ພໍ່ແພດເຮັດຫຍັງນະ ຫົວກ່ອນເຮັດຫຍັງນະ ເວົ້າດີ ເຈົ້າຫົວເຮັດຫຍັງນະ. ມັນຕ້ອງມີ ເຫັນພໍ່ແພດລະອາລົມດີເນາະ ຄົນຕະຫຼົກພໍ່ແພດເນາະ ນ້ອງເອີຍ. ແມ່ນບໍ່? ເອົາໄປຕົວທີບເນາະ ນັ້ນເດ້ ແລ້ວເພິ່ນມາຫຼໍ່ໃຫ້ເຮົາຕະຫຼົກເນາະ. ເປັນໄດ້ມື້ນະ ໄປຍິງຂຽດກັບອັນນ້ອງເຂີຍໄດ້ບໍ່? ບໍ່ໄດ້ໄປ. ສະແດງວ່າໜຸ່ມມາເປີດຄວາມລັບແລ້ວມື້ນີ້. ຄວາມລັບອັນໃດ? ບໍ່ໄດ້ໄປຍິງຂຽດ. ເອົາໄປແລ້ວ ໄປທົ່ວ. ເອົາ ສົມມຸດວ່າ ດ້ໂທລະສັບມາແລ້ວນີ້ ຊິໂທຫາພໍ່ນີ້ ຊິໄປໃຫ້ພໍ່ມາຫຼິ້ນນຳຢູ່ບໍ່ ຫຼືວ່າຈັ່ງໃດ? ໂທຫາພໍ່ມາຫຼິ້ນນຳແລ້ວ. ຄູນ 3 ໄດ້ 50. ນ້ອງໂອຍ ກັນເນາະ. ສ້າງຈົນເອົາເລີຍ. ໂອ້ຍ ບຸກບ້ານປາແກ້ວເລີຍມື້ນີ້ນະ ຂຶ້ນບ້ານ ສາມລຸດ. ຫົວດຽວ ເບົາຫຼີເບົາ ຫົວເລື່ອງໃດ? ເອົາ ຖາມມາເລີຍ ຖາມເບົາຫຼີ ເບົາຫຼີເບົາບໍ່? ແທ້ແຕ່ 6 ໂມງຈົນ 6 ໂມງແລງ ເຊັກຢູ່ພຸ້ນ. ແລ້ວມີແນວຖາມກັນ ແລ້ວບັດນີ້ມີແນວຖາມກັນ ກໍບໍ່ມີແລ້ວເນາະ. ເນາະ ຖືວ່າເຮົາກໍຫົວເປັນສີສັນເນາະ. ແມ່ນແລ້ວ ປ້ານ້ອງນຸ່ງບໍ່ຢາກໃຫ້ນ້ອງນຸ່ງຄຽດ ເພິ່ນຄຽດມາຕະຫຼອດເດ້. ເປັນໃດແຕ່ຂ້າຊຸມອ້າຍເຂົ້າມານີ້ ແບບວ່າດີໃຈບໍ່? ແບບວ່າມັນມ່ວນ ມ່ວນກວ່າແຕ່ກີ້ບໍ່? ອັນນີ້ ຄັນພໍ່ລາວນີ້ແຮ່ງຄັກລາວວ່າ ຜົວແຫຼະ ບໍ່ ລາວມັກຫຍອກກັນກັບພໍ່ເດ້. ຫຍອກກັນແບບນີ້ບໍ່? ບໍ່ ແມ່ນພໍ່ລາວພັດຄົນບໍ່ປາກ ເພິ່ນມັກຫຍອກລາວວ່າ. ແມ່ນບໍ່ ໂບຍ? ອີກບໍ່ດົນລາວໂທຕາມກັນມາເດ້ນີ້. ແມ່ນແລ້ວ. ໂບຍ ຄືຢາກໄປຫຼິ້ນນຳພໍ່ຢູ່ບໍ່? ມີເວລາ ເມືອບ້ານແມ່ໃໝ່ເດ້. ບໍ່ເມືອ. ບໍ່ເມືອ. ເພິ່ນວ່າບັດຢາກເມືອເນາະ ບໍ່ວ່າເນາະ. ມາຢ້ຽມພໍ່ອັນນີ້ນະ ບໍ່ວ່າ ຮູ້ໃຈ. ພໍ່ແພດເດ້ ໃຫ້ສຳພາດກໍໄດ້ ເປັນຄວາມພໍ່ແພດເນາະ. ຖືວ່າພໍ່ແພດຖາມມີເຫດຜົນເນາະ. ແບບວ່າຄົນເຮົາມັນຕ້ອງຄິດຮອດພໍ່ໃດ໋. ແມ່ນ ມາຫຼິ້ນມາຢ້ຽມມາຢາມ ມາເບິ່ງບ້ານແມ່ໃໝ່ແບບນີ້ນະ. ແມ່ນແລ້ວ. ເອົ້າ ຖືວ່າຕະຫຼົກເນາະ ພໍ່ແພດເວົ້າເນາະ. ເອົາ ແມ່ນບໍ່? ຖາມຈົບເທື່ອເປັນການເປັນງານນະ ຖ້າເຈົ້າກໍໄດ້. ແມ່ນ ພໍ່ແພດຖາມເປັນການເປັນງານເລີຍ. ແບບວ່າອາຍຸດຽວນີ້ນະ 24 ແມ່ນບໍ່? ຄາດວ່າອີກຈັກປີຈະເອົາເມຍນີ້? ອາຍຸ 25. 25 ແລ້ວເອົາເມຍເລີຍ? 25 ປີ ດຽວນີ້ 25 ປີດຽວນະ. ຄາດວ່າຈັກປີຊິເອົາເມຍ? ຈັກແຫຼະ ເວົ້າບໍ່ໄດ້. ຫາຢູ່ບໍ່ຕອນນີ້? ບໍ່ໄດ້ຫາເນາະ. ມີຄົນໃນໃຈເດ້ ຈະບໍ່ຫາ. ມີຄົນໃນໃຈຢູ່. ເອົາ ສາລະພາບຕົງໆມາເລີຍ. ອ້າວ ພາຄົມຕະກົບໄປແລ້ວ. ແອບມອງຢູ່ເນາະ. ແອບມອງເທີຢູ່ນະຈ໊ະ. ອາລົມດີອີ່ຫຼີ ບໍ່ໂອຍ. ໄປທົ່ວ ລາວເປັນຄົນອັດທະຍາໄສດີເດ້. ວ້າຍ ໃນໃຈເຈົ້ານະອີ່ຫຼີນະ ບໍ່ໂອຍ ເວົ້າເປັນການເປັນງານຊະ. ເບິ່ງຊິເວົ້າເປັນການເປັນງານ ແລ້ວເອົາຊັອດເລີຍນີ້. ໃນໃຈເຈົ້າອີ່ຫຼີນະ ແບບວ່າຢາກໃຫ້ຜູ້ຫຼັກຜູ້ໃຫຍ່ນະຊື້ເຮືອນໄວ້ບໍ່ ຫຼືວ່າໃດ? ນີ້ຄືຄວາມໃນໃຈລາວເດ້ນີ້. ນ້ອງແຕ່ພັດຝັນວ່າແມ່ບໍ່ຢາກໃຫ້ຂາຍເຮືອນຫຼັງນັ້ນ. ເອົານັ້ນແຫຼະ ເຈົ້ານອນຢູ່ຫັ້ນ ເຈົ້າກໍຕ້ອງຝັນຢູ່ແລ້ວ ເພາະວ່າແມ່ເຈົ້າຢູ່ໃນຫັ້ນ ຕາມທີ່ນ້ອງແຕ່ຝັນເນາະ. ຝັນວ່າແມ່ມາຫຼອກວ່າ ນ້ອງແຕ່ວ່າ. ເອົາ ຂໍອະນຸຍາດຖາມເລື່ອງສ່ວນຕົວໜ່ອຍ ຕອນທີ່ວ່າເພິ່ນຈາກໄປກໍຢູ່ໃນບ້ານຫຼັງນັ້ນບໍ່? ໂອ້ ພໍແລ້ວເພິ່ນຈັ່ງຫວງບ້ານຫຼັງນັ້ນໄວ້ເນາະ. ສົງໄສວ່າເພິ່ນເປັນຫ່ວງເຈົ້າເດ້ນີ້ ຢູ່ໃນເຮືອນຫຼັງນັ້ນເດ້ ເຈົ້າຍັງພັກຍັງນອນຢູ່ຫັ້ນ ແລ້ວເພິ່ນເປັນຫ່ວງ ແມ່ນ ແລ້ວບໍ່ຢາກໃຫ້ຂາຍ ເພາະວ່າຂ່າວລືກັນດັງທົ່ວໂລກເນາະ. ແມ່ນ ເລີຍໄປເຂົ້າຝັນຜູ້ນັ້ນ ເຂົ້າຝັນຜູ້ນີ້ເນາະ. ເຈົ້າຢາກບອກອະໄລບາງຢ່າງບໍ່? ແມ່ນ ຢາກບອກອະໄລບາງຢ່າງ. ເອົາ ບາດນີ້ເນາະ. ແມ່ນ ສະຫຼຸບວ່າລາວນັ້ນ ກໍຄືເບົາຫຼືເວົ້າຫັ້ນລະເນາະ ຄົນເຮົາຄືລູກນີ້ ລາວກໍຢາກໄດ້ເຮືອນກົກເຮືອນເຄົ້ານະຄືນເນາະ FC ແຫຼະ ວ່າມັນແພງມັນນັ້ນມັນນີ້ກໍແລ້ວແຕ່ FC ຊິພິຈາລະນາ ແລະກໍຜູ້ຫຼັກຜູ້ໃຫຍ່ເພິ່ນ ຖ້າຢາກຊ່ອຍທ້າວໂອ້ຍເນາະ ກໍສາມາດຊື້ເຮືອນຫຼັງນັ້ນຄືນກໍໄດ້ ມັນເປັນມີຄຸນຄ່າທາງຈິດໃຈໄດ໋ ແລ້ວກໍເຄື່ອງເຮືອນເຄື່ອງຊານມັນກໍພໍໃຊ້ໄດ້ຢູ່ຫັ້ນນະ. ຊື້ເຮືອນແລ້ວລະຍ້າຍມາພີ້ບໍ່ ສົມມຸດວ່ານີ້ຊື້ໃຫ້ໃນລາຄາ 7,000 ບາດເນາະ. ແມ່ນ ມ້າງເອົາມື້ໃດກໍໄດ້ ຫຼືວ່າຊື້ເຮືອນແລ້ວ ການກໍ່ສ້າງເຮືອນຕັ້ງແຕ່ແລ້ວ ເຮົາຈະໄປມ້າງເອົາກໍໄດ້. ແມ່ນ ເນາະ ໄດ້ ຜູ້ໃຫຍ່ເພິ່ນຍັງຊື້ໂທລະສັບໃຫ້ ເຮືອນນີ້ບາງທີເນາະ. ແມ່ນ ເພາະວ່າເຮືອນນີ້ມັນເປັນເຮືອນຕັ້ງແຕ່ພໍ່ແຕ່ແມ່ເດ້. ແມ່ນ. ເນາະ ລູກແພດ. ແມ່ນ ແມ່ນ ແມ່ນ. ເອົາ ຊັ້ນຂໍຈົບຄລິບກ່ອນເດີ. ໂດຍ ໂດຍ ເອົາ ຂອບໃຈ ໄດ້ຈົບຄລິບຄືກັນ. ຂອບໃຈໜຸ່ມໂອຍທີ່ມາໃຫ້ສຳພາດເນາະ. ແມ່ນ ແລ້ວກໍ ເອົາ ສະບາຍດີໜຸ່ມໂອຍ. ສະບາຍດີ ສະບາຍດີ. ຈົບຄລິບຊ່ຳນີ້ລະຄ່ອຍພໍລູກແພດເດີ. ໂດຍ ຄືກັນ ຂອບໃຈ ຢູ່ດີມີແຮງພີ່ນ້ອງເອີຍເນາະ.